ມັນຄິດວ່າເຮົານອນຫຼັບເດ້ ມັນຄິດວ່າເຮັດໄດ້ແລ້ວໃນທົ່ວໂລກ. ມັນເອົາຄູບາໄປແຈກຢາຍໄວ້ແຕ່ລະວັດໃນປາຣີ ເພື່ອມັນຈະໄປ collecter l'argent ເພື່ອມັນຈະໄປເກັບເງິນ. ແລະມັນຈະ trafic d'influence de son régime, d'un régime dictateur communiste du Laos qui voulait propager dans la communauté laotienne à travers le monde par leurs pions, par leurs espions. C'est un abus ສຳລັບຢູ່ໃນ droit ຂອງເຮົານີ້ນະ ມັນລະເມີດ ມັນບ້າ ມັນບໍ່ຮູ້ຕົວວ່າການປະພຶດຂອງມັນນັ້ນ ມັນເກີນໄປ. ຜູ້ເຖົ້າຫົວຫງອກດອກບານທີ່ເຂົາເຈົ້າສ້າງວັດມາ ບັກສົມພອນໃນເມື່ອກ່ອນ ປີ 1992 ຕັ້ງຂະບວນການຟື້ນຟູປະຊາທິປະໄຕໃນລາວ. ມັນເປັນນາຍຄັງ ພີ່ນ້ອງ ໃນຂະບວນການຟື້ນຟູປະຊາທິປະໄຕໃນລາວ ກັບອຸ່ນຄຳ ຫຼວງລາດ ແລະມີຂ້າພະເຈົ້າຢູ່ໃນນັ້ນ. ຂ້າພະເຈົ້າລອດຕາຍໄປເມືອງໄທ. ນີ້ ເຮົາຈັ່ງເຫັນມັນມື້ນີ້ວ່າມັນເຮັດຫຍັງ, ມັນຢູ່ເບື້ອງຫຼັງອັນໃດ. ເຫັນບໍ່ລະ? ການກະທຳການປະພຶດຂຶ້ນມາ ມັນຫັກຫຼັງຜູ້ໃດ? ມັນແລ່ນໄປຫາທູດ ທຳລາຍຄົນອື່ນ. ຖ້າໂຊກບໍ່ດີຕາຍໃຫ້ມັນເດ້, ຕາຍໃຫ້ມັນເດ້ພີ່ນ້ອງ. ແຕ່ຂ້າພະເຈົ້າໂຊກດີລອດມາ. ນີ້ ເອົາມາເວົ້າໂລດ. ສູ້ຢັນກັບຂ້າພະເຈົ້າ ເຖິງຂັ້ນວ່າຢູ່ໃນ Centre International ຂ້າພະເຈົ້າບໍ່ຍອມ. ຂ້າພະເຈົ້າເອົາເງິນຄືນມາ ແລ້ວໄປສົ່ງເຂົາຄືນ. ພວກມັນໄປລາຍງານເຈົ້າໜ້າທີ່ໃຫ້ມາຈັບຂ້າພະເຈົ້າ, ແຕ່ເຈົ້າໜ້າທີ່ມາເຂົາຈັບຂ້າພະເຈົ້າບໍ່ໄດ້, ຂ້າພະເຈົ້າບໍ່ໄດ້ຜິດ. ເຈົ້າໜ້າທີ່ສອບສວນຂ້າພະເຈົ້າເຄິ່ງຊົ່ວໂມງ. ຂ້າພະເຈົ້າລາຍງານຕາມຄວາມຈິງ, ຣີພອດຕາມຄວາມຈິງ ແລະ ຂ້າພະເຈົ້າຕັດສິນໃຈເອົາເງິນໄປສົ່ງຄືນທີ່ເຫຼືອ, ເງິນທີ່ເຫຼືອຂ້າພະເຈົ້າສົ່ງຄືນ. ເຫຼືອຈາກໃຊ້ຈ່າຍແລ້ວ ຂ້າພະເຈົ້າສົ່ງຄືນໝົດ ທຸກກີບທຸກສະຕາງທີ່ເຫຼືອ. ຍຸຕິການກະທຳຕໍ່ອົງກອນນັ້ນ, ຂ້າພະເຈົ້າລາອອກ. ຍຸຕິ. ນີ້ ຂ້າພະເຈົ້າຈະຮູ້ຈັກວ່າຄົນທີ່ທໍລະຍົດມັນແມ່ນໃຜ, ແມ່ນໃຜລັກເອົາເງິນຈາກຄັງໄປຫາ ຄັງຈາກຂ້າພະເຈົ້າເປັນຜູ້ກຳກັບນີ້ນະ, ເອົາໄປຝາກໄວ້ອີກທະນາຄານອື່ນ, ລັກເງິນ. ຂ້າພະເຈົ້າໄປນຳເອົາເງິນຄືນມາໄດ້. ຫົວໜ້າທະນາຄານທີ່ເອົາໄປຝາກນັ້ນ ຍອມສົ່ງເຊັກກັບຄືນມາ, ພີ່ນ້ອງ. ເພາະວ່າເຂົາຢ້ານຄວາມຜິດ, ທະນາຄານຢ້ານຄວາມຜິດ. ເພາະທະນາຄານອັນດຽວກັນ, ແຕ່ຍ້າຍຈາກທະນາຄານນີ້ໄປຢູ່ທະນາຄານນັ້ນ ແຕ່ປ່ຽນຊື່ຄົນຜູ້ຮັບຜິດຊອບ. ຂ້າພະເຈົ້າເປັນຄົນເດໂປເງິນ, ເປັນຄົນກຳກັບເງິນ ແລະ ເຊັກກໍໃນຊື່ຂອງຂ້າພະເຈົ້າ. ເງິນທີ່ເຂົາໃຫ້ມານັ້ນເປັນຊື່ຂ້າພະເຈົ້າ, ບໍ່ແມ່ນຊື່ຂອງພວກມັນ. ເພາະວ່າຂ້າພະເຈົ້າໄປຫາມາເງິນ. ນີ້ແຫຼະພີ່ນ້ອງ, ເລື່ອງຂອງມັນແມ່ນໂຕນີ້. ແລ້ວມັນກັບປີ້ນໄປຮັບໃຊ້ລາວແດງ. ມັນປີ້ນໄປຮັບໃຊ້ທູດຈາກຂະບວນການຟື້ນຟູປະຊາທິປະໄຕ ໄປເປັນຂະບວນການຄອມມິວນິດ, ພີ່ນ້ອງ, ຈາກໜ້າມືເປັນຫຼັງມື. C'est lui qui a fait ça. C'est lui qui a trahi tout le monde. ແມ່ນບໍ່ຫຼືບໍ່ແມ່ນ, ພີ່ນ້ອງ? ຂ້າພະເຈົ້າມີຊື່ມີລາຍເຊັນພ້ອມເດ້. ເວົ້ານີ້ບໍ່ແມ່ນເວົ້າປາກເປົ່າໄດ໋ເດີ, ມີຫຼັກຖານໄດ໋ເດີ. ພິມປຶ້ມສິດທິມະນຸດກໍມີຊື່ມັນຢູ່ໃນນັ້ນ. ພິມ 15,000 ສະບັບ ປະໄວ້ໃນເມືອງໄທ. ປຶ້ມນ້ອຍສິດທິມະນຸດ La Déclaration Universelle ປະກາດສາກົນວ່າດ້ວຍສິດທິມະນຸດຊົນ ພິມ 15,000 ເຫຼັ້ມຢູ່ເມືອງໄທ. ມີຊື່ມັນຢູ່ໃນຫຼັງປົກ, ມີຊື່ຂ້າພະເຈົ້າ, ມີຊື່ອຸ່ນຄຳ ຫຼວງລາດ ໃນຫຼັງປົກ. ນີ້ ແລ້ວແມ່ນໃຜທໍລະຍົດໝູ່ລະບາດນີ້? ຟັງເອົາໄວ້. ມຶງວ່າໝູ່ລືມບໍ? ບໍ່ໄດ້ລືມເດ້, ຂ້າພະເຈົ້າບໍ່ໄດ້ລືມເດ້. ແຕ່ການກະທຳທີ່ມັນກະທຳທີ່ເລວທີ່ສຸດ ຄືລັກເອົາທູດຫຼອຍເຂົ້າມາຫາຄູບາ, ຫຼອຍມາຖ່າຍຮູບໄປໂຊໄປອ້າງ, ຈົນຄະນະກຳມະການວັດວ່າ ເຈົ້າໄດ້ຮູບມາແຕ່ໃສວ່າຊັ້ນ, ຂະໜາດພວກຂ້ອຍກໍຍັງບໍ່ໄດ້ວ່າຊັ້ນ. ຂ້ອຍກໍຫາກໍເຫັນວ່າມັນເປັນຄວາມຈິງ. ມີຄົນສຳຄັນຄົນໜຶ່ງບອກວ່າ ບໍ່ໜ້າເຊື່ອ, ແຕ່ມັນກໍເປັນຄວາມຈິງ. Il faut prendre en considération ລາວວ່າ, ອ້າຍຜູ້ສຳຄັນຄົນນັ້ນເວົ້າ. ບໍ່ໜ້າເຊື່ອ ແຕ່ມັນເປັນໄປແລ້ວ. ບໍ່ໜ້າເຊື່ອວ່າຄົນພວກນີ້ຊິໜ້າດ້ານໜ້າມຶນຂະໜາດນັ້ນນະ. ຂ້າພະເຈົ້າຂໍປະນາມ, ມື້ວານນີ້ຂ້າພະເຈົ້າບໍ່ໄດ້ອອກລາຍການນັ້ນ, ໄປວັດບໍ່ໄດ້ເວົ້າ, ມາເວົ້າມື້ນີ້. ນັ້ນລະ ແກວແດງຮາໂນ້ຍມັນບີບ, ບີບກໍບໍ່ຖືກ, ບີບກໍບໍ່ໄດ້, ມັນບໍ່ໄດ້ສຳລັບເຮົາໃນຕ່າງປະເທດ. ອຸ່ນຄຳ ຫຼວງລາດ ລາວບຳນານໄດ້ຫຼາຍປີແລ້ວເດ, ລາວບໍ່ໄດ້ບຳນານດອກ. ລາວເຮັດຂະບວນການຟື້ນຟູປະຊາທິປະໄຕໃນລາວ, ແຕ່ລາວຫັກຫຼັງໝູ່ ພີ່ນ້ອງ. ບຸນຄົງເອີຍ, ລາວຫັກຫຼັງໝູ່, ຫັກຫຼັງຂ້າພະເຈົ້ານີ້ແຫຼະ, ໄປແຕ່ງຕັ້ງຄົນໄທຜູ້ໄດ້ລາງວັນແມັກໄຊໄຊ, ໄປແຕ່ງຕັ້ງຄະນະກຳມະການອື່ນ, ລາຍຊື່ກໍຢູ່ນຳຂ້າພະເຈົ້າເບິດ. ບໍ່ມີຂ້າພະເຈົ້າ, ເຂົາແຕ່ງຕັ້ງອົງກອນໃໝ່ເບິດ, ປົດຂ້າພະເຈົ້າລົງ, ຫັກຫຼັງຂ້າພະເຈົ້າ. ແຕ່ໄປບໍ່ໄດ້ຍ້ອນວ່າເງິນມັນຢູ່ນຳຂ້າພະເຈົ້າ. ໃນການມີສິດເລື່ອງການຄຸ້ມຄອງເງິນແມ່ນຂ້າພະເຈົ້າຮັບຮອງປ້ອງປະກັນຈາກລັດຖະບານການາດາ. ດັ່ງນັ້ນຂ້າພະເຈົ້າຈຶ່ງຂໍເອົາເງິນສົ່ງຄືນ, ສົ່ງຄືນໃຫ້ລັດຖະບານການາດາ. ຜູ້ເຊັນໃຫ້ຂ້າພະເຈົ້າໄດ້ເງິນກໍແມ່ນລັດຖະມົນຕີຕ່າງປະເທດ ທ່ານອັງເດຣ ໂອຍແລັດ. ຂ້າພະເຈົ້າມີໜັງສືເບິດ. ເຂົາບໍ່ຮູ້ຂ້າພະເຈົ້າ, ການພົວພັນຂ້າພະເຈົ້າກັບລັດຖະມົນຕີຕ່າງປະເທດ ເຂົາບໍ່ຮູ້. ເຂົາຄິດວ່າເຂົາມີອຳນາດແລະຊິລົ້ມຂ້າພະເຈົ້າແບບຫັກຫຼັງຫັ້ນນະ. La trahison ຂອງພວກນີ້ນະ ມັນຖືກເປີດໂປງແລ້ວພີ່ນ້ອງ. ເຂົາລໍ້ໃຫ້ຂ້າພະເຈົ້າໄປ, ຫວັງວ່າຈະຂ້າ, ຫວັງວ່າຈະລໍ້ໃຫ້ໄປຕາຍ, ແຕ່ຂ້າພະເຈົ້າສະຫຼາດ, ມີຄົນປົກປ້ອງຂ້າພະເຈົ້າຢູ່ໃນເມືອງໄທ, ມີຍາດພີ່ນ້ອງຂ້າພະເຈົ້າເປັນຜູ້ໃຫຍ່ໃນເມືອງໄທ, ເຂົາບອກເບິດ. ຄົນພວກນີ້ກະທຳຊົ່ວກະທຳເລວ, ມັນເປີດເຜີຍອອກມາແລ້ວ. ຂ້າພະເຈົ້າໄປໃສ ມັນກໍພະຍາຍາມຖາມນຳເມຍຂ້າພະເຈົ້າວ່າ ຂ້າພະເຈົ້າຢູ່ໝ່ອງໃດ? ເປັນຫຍັງບໍ່ແຈ້ງ? ເປັນຫຍັງບໍ່ລາຍງານໃຫ້ມັນຮູ້? ມັນດີ້ນຊິລົ້ມຊິຕາຍວ່າຂ້າພະເຈົ້າຢູ່ໃສ? ຂ້າພະເຈົ້າສະຫຼາດ ມີພິກໄຫວພໍ, ຮູ້ຈັກວ່າມັນນຳຫາແລ້ວ, ຂ້າພະເຈົ້າບໍ່ບອກໂທລະສັບ, ຂ້າພະເຈົ້າບໍ່ແຈ້ງ, ຂ້າພະເຈົ້າປ່ຽນເບີໂທລະສັບ ແລະ ຂ້າພະເຈົ້າກໍປ່ຽນທີ່ຢູ່, ຈັ່ງຕັດສິນໃຈຊື້ປີ້ຍົນກັບ ພີ່ນ້ອງ. ນີ້ແຫຼະ ອັນນີ້ ດຽວນີ້ມັນໄປຮັບໃຊ້ລາວແດງ. ເຫັນແລ້ວບໍ່ຄວາມຈິງ? ຜູ້ໃດໄປເຮັດຫຍັງລະ? ມັນໄປຮັບໃຊ້ໃຜ? ຈາກຂະບວນການຟື້ນຟູປະຊາທິປະໄຕ ມັນໄປຮັບໃຊ້ເປັນລູກນ້ອງຜະເດັດການ. ມັນໄປແລ່ນຮັບໃຊ້ທູດ. ໃຜເປັນໃຜກໍຮູ້ຈັກກັນເລີຍເດ້. ຮະ? ຮູ້ຈັກຄັກແລ້ວບໍ່ບາດນີ້ນະ? ເລື່ອງຫຼັງເລື່ອງເກົ່າ, ແຕ່ມັນເປັນເລື່ອງເປີດເຜີຍຄົນ, ມັນເປັນເລື່ອງບອກຄວາມຈິງກັບຄົນ. ສະບາຍດີສຳລານ. ດັ່ງນັ້ນ ການມັນນຳເອົາທູດເຂົ້າມາວັດນີ້ ບໍ່ໄດ້ແຈ້ງກຳມະການ, ບໍ່ໄດ້ແຈ້ງໃຜ, ມັນມາໂລດ. ມັນນັດຄູບາວ່າຢູ່ວັດບໍ່ ແລ້ວມັນມາໂລດນີ້ນະ. ແລ້ວຊິໃຫ້ເພິ່ນເຮັດແນວໃດ ຄູບາເຈົ້າມາຫາ? ຫື? ໃຫ້ຄິດເບິ່ງ, ໃຫ້ເຈົ້າຄິດດີໆ, ໃຫ້ເຈົ້າຄິດຄັກໆ. ການກະທຳຄັ້ງນີ້ເປັນການກະທຳທີ່ຊົ່ວທີ່ສຸດ, ເລວທີ່ສຸດ, ໜ້າຂີ້ດຽດ, ໜ້າສະອິດສະອຽນທີ່ສຸດ ພີ່ນ້ອງ. ການໄປນຳເອົາທູດເຂົ້າມາວັດ ເພື່ອຫັກຫຼັງປະຊາຊົນລາວໃນຕ່າງປະເທດນີ້ນະ. ນີ້ເນາະ, ອັນນີ້ຂ້າພະເຈົ້າປະນາມໄປເດີ, ຟັງເລີຍເດີ ບາດນີ້ເດີ. ວັນທີ 11 ບຸນ ວັນເສົານີ້ ເຊີນພວກມັນເຂົ້າມາເຄົາລົບທຸງຊາດລາວເດີ. ເຊີນມຶງມາເຄົາລົບທຸງຊ້າງສາມຫົວເດີ. ມາ ວັນທີ 11. ບັກພູຄົງຢາກມາກໍມາ, ມາໂລດ, ມາເຄົາລົບທຸງຊ້າງສາມຫົວ. ບັກຊອຍໄຊສົມພອນ ນາມສະກຸນຜີຫ້າບໍ? ພົມຜີຫ້າບໍ? ເອົາລະພີ່ນ້ອງ, ອັນນີ້ແຈ້ງໃຫ້ສະພາບການທີ່ເຂົາແຊກແຊງລາວຕ່າງປະເທດ, ການດູຖູກຢຽດຫຍາມ, ການກັບຕາລະປັດ, ທໍລະຍົດຕໍ່ຄົນ, ທໍລະຍົດຕໍ່ຄົນລາວດ້ວຍກັນ. ສັດຕູເຈົ້າລະວັງມັນຢູ່ໃກ້. ນັ້ນແລ້ວ, ຢ່າກິນເຂົ້າຮ່ວມພາມັນເດີ. ຂອບໃຈທ່ານເຣນີເນາະ. ດັ່ງນັ້ນພີ່ນ້ອງ, ຄົນລາວເຮົາຢູ່ໃສກໍແລ້ວແຕ່, ເຮົາຕ້ອງເປັນໂຕເຮົາເອງ. ເຮົາຕ້ອງຮັກສາກຽດສັກສີຂອງເຮົາ. ເອົາແມ, ຖ້າມັນຢາກປ່ຽນປະເທດ, ມັນດ່າຄົນລາວເຮົາວ່າໄປນຳອາເມລິກາ. ດຽວນີ້ມັນເລືອກບໍ່ໄດ້ເລີຍເດ້. ບໍ່ມີທາງເລືອກເລີຍເດ້ ທີ່ຈະບໍ່ໄປນຳອາເມລິກາ, ທີ່ຈະບໍ່ເຮັດນຳອາເມລິກາ, ທີ່ຈະບໍ່ຄ້າຂາຍນຳອາເມລິກາ. ໂຮງໝໍອາເມລິກາຊິສ້າງໃຫ້, ຫົນທາງອາເມລິກາຊິສ້າງໃຫ້, ມີຍີ່ປຸ່ນ, ມີເກົາຫຼີໃຕ້, ມີຢູໂຣບ, ມີອາເມລິກາ, ແຕ່ເງິນສ່ວນໃຫຍ່ຈະມາຈາກອາເມລິກາ. ນີ້ ເງິນສ່ວນໃຫຍ່ຈະມາຈາກຢູເສດ. ແລະ ຢູ່ໃສທີ່ເຈົ້າເຂັ່ນຂ້າຄົນ? 50 ປີຜ່ານມາ ເຈົ້າໄປພົບອາເມລິກາ ໃຫ້ເຈົ້າກິນຢາຕາຍຊະ, ກັ້ນໃຈຕາຍຊະ ທ້າວລາວແດງ. ເຈົ້າຊັງອາເມລິກາແຮງຫຼາຍ, ກັ້ນໃຈຕາຍຊະ.